ຍິນດີຕ້ອນຮັບທ່ານເຂົ້າສູ່ການເລົ່າເລື່ອງ Talk to Talk Story ຕອນ ກຳພ້າສອງອ້າຍນ້ອງ. ໃນໝູ່ບ້ານແຫ່ງໜຶ່ງ ໄດ້ມີກຳພ້າສອງອ້າຍນ້ອງ ທີ່ພໍ່ແມ່ຕາຍຈາກແຕ່ຍັງນ້ອຍ ແລະ ອາໄສຢູ່ນຳກັນມາຈົນໃຫຍ່. ອ້າຍຂອງລາວເປັນຄົນທີ່ຫົວໄວ, ສະຫຼາດຫຼັກແຫຼມ. ຜ່ານໄປຫຼາຍຟ້າຫຼາຍປີ, ອ້າຍຂອງລາວກໍໄດ້ແຕ່ງງານ ແລະ ເອົາເມຍມາຢູ່ທີ່ເຮືອນນຳກັນ. ຫຼັງຈາກນັ້ນກໍໄລ່ໃຫ້ນ້ອງຊາຍລາວໜີໄປຢູ່ທີ່ປ່າ, ໂດຍແບ່ງມູນມໍລະດົກທີ່ພໍ່ແມ່ສ້າງໄວ້ໃຫ້ ຄືພະຂີ້ມ້ຽນດວງດຽວ. ໃນເຊົ້າວັນໃໝ່, ນ້ອງຊາຍຂອງກຳພ້າຄົນນັ້ນກໍມາຢູ່ທີ່ປ່າ ແລະ ໄປຕັດໄມ້ຢູ່ທີ່ແຄມຫ້ວຍ ເພື່ອຈະມາສ້າງທີ່ຢູ່ອາໄສ. ໃນຂະນະທີ່ຕັດໄມ້, ຕັດໄປ, ຕັດມາ, ບັງເອີນພະຂອງລາວກໍຕົກລົງນ້ຳຫ້ວຍ, ລາວກໍຮ້ອງໄຫ້ຂຶ້ນ. ຜ່ານໄປຫຼາຍວິ, ຫຼາຍນາທີ, ຫຼາຍຊົ່ວໂມງ, ເທວະດາທີ່ຢູ່ເທິງຟ້າໄດ້ຍິນສຽງ, ເລີຍປອມຕົວເປັນພໍ່ພາມມາຖາມວ່າ, ເຈົ້າເປັນຫຍັງທ້າວ? ນ້ອງຊາຍຂອງກຳພ້າຄົນນັ້ນຕອບວ່າ, ພະຂ້ອຍຕົກລົງນ້ຳຫ້ວຍ. ຢ່າໄຫ້ເລີຍ, ພໍ່ພາມຊິເອົາໃຫ້ເຈົ້າເອງ. ເທວະດາຄິດຢາກຈະລອງໃຈຊາຍກຳພ້າຄົນນັ້ນວ່າຈະເປັນຄົນດີ, ຄົນສັດຊື່ສຸດຈະລິດຫຼືບໍ່. ລາວເລີຍລົງນ້ຳມຸດໄປເອົາພະເງິນຂຶ້ນມາ ແລ້ວຖາມວ່າ, ນີ້ບໍ່ພະເຈົ້າທ້າວ? ທ້າວກຳພ້າຄົນນັ້ນກໍຕອບວ່າບໍ່. ມຸດລົງໄປເທື່ອທີສອງ, ເອົາພະຄຳຂຶ້ນມາ ແລ້ວຖາມວ່າ, ນີ້ບໍ່ພະເຈົ້າ? ມຸດລົງໄປເທື່ອທີສາມ, ເອົາພະຂີ້ມ້ຽນຂຶ້ນມາ ແລ້ວກໍຖາມວ່າ, ນີ້ບໍ່ພະເຈົ້າທ້າວ? ທ້າວກຳພ້າຄົນນັ້ນກໍຕອບດ້ວຍຄວາມດີໃຈວ່າ, ແມ່ນແລ້ວ. ເທວະດາກໍຮູ້ແລ້ວວ່າ ຊາຍກຳພ້າຄົນນີ້ເປັນຄົນດີ, ເປັນຄົນສັດຊື່ສຸດຈະລິດ, ຈຶ່ງບອກໃຫ້ທ້າວກຳພ້າຄົນນີ້ສານກະກວາຍໜຶ່ງຫາບ ແລ້ວມາຫາພໍ່ພາມຢູ່ທີ່ນີ້, ຊິພາໄປເອົາບາງສິ່ງບາງຢ່າງ. ຮອດມື້ນັດ, ຊາຍກຳພ້າຄົນນັ້ນກໍມາ, ແລ້ວພໍ່ພາມ ຫຼື ເທວະດາກໍພາໄປທີ່ຖ້ຳ. ໃນຖ້ຳເຕັມໄປດ້ວຍຄຳເຫຼືອງອາລ່າມ. ເທວະດາກໍບອກກັບທ້າວກຳພ້າວ່າ, ເກັບເອົາໂລດ. ຫຼັງຈາກນັ້ນ, ເທວະດາກໍຫາຍຕົວໄປ. ຊາຍກຳພ້າຄົນນັ້ນກໍເກັບເອົາເຕັມຫາບ ແລ້ວກໍກັບໄປທີ່ຕູບກາງປ່າ. ລາວນັ່ງເບິ່ງກະກວາຍທີ່ເຕັມໄປດ້ວຍຄຳ, ເລີຍຄິດອີ່ດູຕົນ, ຄິດຮອດອ້າຍ, ຈຶ່ງຕັກເອົາຄຳໜຶ່ງໂອໄປໃຫ້ອ້າຍຂອງລາວ. ເມື່ອອ້າຍຂອງລາວເຫັນ, ອ້າຍຂອງລາວກໍດີໃຈ, ຕົບເອິກໃສ່ແລ້ວເວົ້າວ່າ, ເຈົ້າເອົາມາແຕ່ໃສນ້ອງ? ນ້ອງຂອງລາວກໍເລົ່າໃຫ້ຟັງຕັ້ງແຕ່ກົກຈົນຮອດປາຍຢ່າງລະອຽດ. ໃນເມື່ອໄດ້ຍິນແນວນັ້ນ, ອ້າຍຂອງລາວກໍຢາກເຮັດຕາມ, ຈຶ່ງຂໍຢືມພະຂີ້ມ້ຽນ ແລ້ວແລ່ນໄປທີ່ແຄມຫ້ວຍ ເພື່ອຈະໄປຕັດໄມ້. ໃນຂະນະທີ່ຕັດໄມ້, ຕັດໄປຕັດມາ, ພະກໍບໍ່ຕົກຈັກເທື່ອ, ຈຶ່ງຕັດສິນໃຈແກວ່ງຖິ້ມ ແລ້ວກໍຮ້ອງໄຫ້ຂຶ້ນ. ເທວະດາໄດ້ຍິນສຽງ ເລີຍປອມຕົວເປັນພໍ່ພາມລົງມາຖາມວ່າ, ເຈົ້າເປັນຫຍັງທ້າວ? ອ້າຍຂອງກຳພ້າຄົນນັ້ນກໍຕອບວ່າ, ພະຂ້ອຍຕົກລົງນ້ຳຫ້ວຍ. ຢ່າໄຫ້ເລີຍ, ພໍ່ພາມຊິເອົາໃຫ້ເຈົ້າເອງ. ເທວະດາຄິດຢາກລອງໃຈວ່າຊາຍກຳພ້າຄົນນັ້ນຈະເປັນຄົນດີ, ຄົນສັດຊື່ສຸດຈະລິດຫຼືບໍ່. ລາວເລີຍລົງນ້ຳມຸດໄປເອົາພະເງິນຂຶ້ນມາ ແລ້ວຖາມວ່າ, ນີ້ບໍ່ພະເຈົ້າທ້າວ? ທ້າວກຳພ້າຄົນນັ້ນກໍຕອບວ່າບໍ່. ມຸດລົງໄປເທື່ອທີສອງ, ເອົາພະຄຳຂຶ້ນມາ ແລ້ວຖາມວ່າ, ນີ້ບໍ່ພະເຈົ້າທ້າວ? ທ້າວກຳພ້າຄົນນັ້ນກໍຕອບວ່າ, ແມ່ນແລ້ວ. ເທວະດາກໍຮູ້ແລ້ວວ່າ ອ້າຍຂອງກຳພ້າຄົນນັ້ນເປັນຄົນບໍ່ດີ, ບໍ່ສັດຊື່ສຸດຈະລິດ, ຈຶ່ງບອກໃຫ້ອ້າຍຂອງກຳພ້າຄົນນັ້ນສານກະກວາຍໜຶ່ງຫາບ ແລ້ວມາຫາພໍ່ພາມຢູ່ທີ່ນີ້, ຊິພາໄປເອົາບາງສິ່ງບາງຢ່າງ. ຮອດມື້ນັດກັນ, ອ້າຍຂອງກຳພ້າກໍມາ, ແລ້ວພໍ່ພາມ ຫຼື ເທວະດາກໍພາໄປທີ່ຖ້ຳ. ໃນຖ້ຳເຕັມໄປດ້ວຍຄຳເຫຼືອງອາລ່າມ. ອ້າຍຂອງກຳພ້າກໍເກັບເອົາຈົນເຕັມຫາບ, ແຕ່ລາວບໍ່ທັນພໍ, ລາວພະຍາຍາມແກະງ່າງຄຳທີ່ຕິດຫີນ, ກະຫຼືຫີນ, ງ່າງໄປງ່າງມາ, ຫີນເລີຍທັບມືລາວ. ລາວໄດ້ແຕ່ຮ້ອງໄຫ້ດ້ວຍຄວາມເຈັບປວດທໍລະມານ. ຫຼັງຈາກນັ້ນ ນ້ອງຂອງລາວໄດ້ຍິນສຽງ ເລີຍແລ່ນໄປທີ່ຖ້ຳ ເຫັນອ້າຍຂອງລາວຖືກຫີນທັບມື ໜ້າເຫຼືອງຊີດເໝືອນຄົນໃກ້ຕາຍ. ອ້າຍຂອງກຳພ້າເຈັບແຮງ ໃຈຈະຂາດ ເລີຍບອກກັບນ້ອງລາວວ່າ ໄປເອີ້ນພີ່ເອື້ອຍເຈົ້າມາໄວໆ. ພີ່ເອື້ອຍຂອງລາວກໍແລ່ນມາດ້ວຍຄວາມໄວ 5G ສີນຂອງລາວ ພຶບພັບ ພຶບພັບ ພຶບພັບ. ຮອດຖ້ຳແລ້ວ ຜົວຂອງລາວກໍບອກຂຶ້ນວ່າ ຮື້ສິ້ນຂຶ້ນ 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 ເພື່ອຢາກຈະເຫັນຂອງລັບເມຍເປັນຄັ້ງສຸດທ້າຍ. ໃນຂະນະທີ່ຮື້ສິ້ນນັ້ນ ເທວະດາກໍເຫັນ ເລີຍຫົວຂວັນ ຫີນທີ່ທັບມືກໍຫຼຸດອອກ. ເງິນຄຳກໍມະຫັບມະຫາຍໜີ. ຫຼັງຈາກນັ້ນ ອ້າຍຂອງກຳພ້າກໍເຮັດຫຍັງບໍ່ເກີດບໍ່ເງີຍ ທຸກລົງ ທຸກລົງ ຈົນໄປເປັນຄົນຂໍທານ ເລາະໄປຕາມແຄມນ້ຳ ພໍ້ແຄ່ຫາງກຸດກໍສຸດແລ້ວ. ບາງເລື່ອງບາງສິ່ງ ທ່ານອາດຈະບໍ່ຮູ້ ເຮົາຈະຫາມາເລົ່າສູ່ຟັງ. ຢ່າລືມຕິດຕາມ ກົດໄລ ກົດແຊ ກົດ Subscribe ໃຫ້ສາມທີສະຕໍຣີດ້ວຍ.